ປວ່າເປັດໜຸ່ມ ເປັດປີ ມັນຈັກໂຕ? ມັນໄປໃສເບິດແລ້ວ ມັນຄ່ຳແລ້ວ ມັນໄປລີ້ແຫຼະ. ເນາະ ອັນນີ້ເນາະ. ຈັບເປັດຂາຍຮອບຄ່ຳພີ່ນ້ອງ ເອື້ອຍເພິ່ນແລ້ວວຽກຄ່ຳ ເພິ່ນມາຄ່ຳມື້ນີ້. ມັນລົງໜອງເນາະ ເຂົ້າຄອກບໍ່ທັນ. ເອົາສອງໂຕບໍ່? ໂຕຜູ້ໂຕບໍ່? ໄປ ເອົາຊິງເຮົາມາໃຫ້ເພິ່ນຕິດເລີຍ. ໂອ້ ພໍດີ 2 ໂລ 1 ຂີດ ໄດ້ຊະ 2 ໂລ. ດຽວໄລ່ໂຕອັນຜູ້ກ່ອນ ບວກລົບຕື່ມກັນ. ຕັດປີກເນາະ ຕັດປີກມັນຢາກຈ່ອຍເດີ້ເຮີ້ຍ. ສອຍເອົາ ອັນແລກຂ້ອຍມັນບໍ່ຕັດ ດຽວມີຕັດສອຍ ສອຍ ສອຍອອກ. ບໍ່ໃຫ້ອັນ ບໍ່ຕັດຈ້ຳ. ວ່າເພິ່ນວ່າຕັດແລ້ວມັນຈ່ອຍ. ແມ່ນ ແມ່ນ ຂ້ອຍມັນ ແຕ່ວ່າ 3 ໂລ 1 ຂີດ. ຮຽບຮ້ອຍ ສອງໂຕໄດ້ 5 ກິໂລ. ໂຕແມ່ນ້ຳໜັກເພິ່ນໜ້ອຍ 2 ກິໂລໜຶ່ງພີ່ນ້ອງ. ໂຕຜູ້ໄດ້ 3 ກິໂລ. ສະບາຍດີ ແລະ ສະຫວັດດີຕອນເຊົ້າ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ຕື່ນມາປະມານ 5 ໂມງເຄິ່ງ ຕາເວັນຍັງບໍ່ທັນໄດ້ຂຶ້ນພີ່ນ້ອງ. ພໍດີສາວສຸກລ້າງໜ້າລ້າງຕາແລ້ວ ກະຕອນນີ້ 6 ໂມງກວ່ານິດໆເນາະ ກະກຳລັງຊິຂຶ້ນຕາເວັນ. ມື້ຄືນນີ້ເຮົາກະພາກັນຈັບເປັດຂາຍຮອບຄ່ຳເລີຍເນາະພີ່ນ້ອງ ມື້ຄືນນີ້. ພໍດີເອື້ອຍບ້ານໃກ້ນີ້ແຫຼະ ເພິ່ນເຫັນສາວສຸກລົງເຟສ ກະໄດ້ນັດກັນຕັ້ງແຕ່ເວັນໆພຸ້ນແຫຼະເນາະ. ແຕ່ວ່າເອື້ອຍເພິ່ນຄາວຽກໄປຜູກແຂນເຂົາເຈົ້າ ກະເລີຍມາຕອນຄ່ຳເພິ່ນວ່າ. ພໍດີມາແລ້ວ ຖືກມືບ່າວຕ້ອມເພິ່ນຢູ່ ກະເລີຍວ່າໄດ້ຈັບສະບາຍແດ່ເນາະພີ່ນ້ອງ. ບໍ່ຊັ້ນສາວສຸກເຂົ້າໄປຈັບບໍ່ໄດ້ ສາວສຸກຈັບບໍ່ແພ້ ເປັດເພິ່ນຈັບຍາກຢູ່. ແມ່ນວ່າເພິ່ນໂຕໃຫຍ່ ຈັບແລ້ວເພິ່ນກໍມັກດີ້ນນະພີ່ນ້ອງ. ຂາຍໄປຢູ່ສອງໂຕມື້ຄືນນີ້ເນາະ. ເປັດເຮົາມັນກໍຖືວ່າໃຫຍ່ເຕັມທີ່ແລ້ວພີ່ນ້ອງ. ຮູ້ສຶກວ່າເປືອງຮຳຫຼາຍໆ ລ້ຽງເປັດພີ່ນ້ອງ. ແຕ່ບາງຊ່ວງເຮົາມີຕົ້ນກ້ວຍ ເຮົາກໍໄດ້ເອົາຕົ້ນກ້ວຍໄປສັບໃສ່ນຳ ກະໂອເຄແດ່ ເປັດເຮົາກະໄດ້ກິນອີ່ມເນາະ ກະປະຢັດຮຳໄປໄດ້ຫຼາຍເຕີບພີ່ນ້ອງ. ມື້ຄືນນີ້ຂາຍເປັດຜູ້ໂຕໜຶ່ງ ເປັດແມ່ໂຕໜຶ່ງ ພໍດີເອື້ອຍເພິ່ນຂໍແບ່ງແນວ ເພິ່ນຢາກເອົາໄປລ້ຽງເນາະ ເພິ່ນເອົາຄູ່ ເປັນຄູ່ເລີຍ ໂຕຜູ້ກັບໂຕແມ່ ກະຖືວ່າຄັກຢູ່ເນາະພີ່ນ້ອງ. ແນວເປັດເຮົາໄດ້ເທື່ອໃດກະເທື່ອລະ 10 ໜ່ວຍ 10 ປາຍໜ່ວຍພຸ້ນເນາະ ບໍ່ອອກມາກະບໍ່ຫຼຸດ 10 ຢູ່ແລ້ວ ໄຂ່ເພິ່ນ. ສາວສຸກຂາຍໄປມື້ຄືນນີ້ໄດ້ຢູ່ 350,000 ກີບເນາະພີ່ນ້ອງ. ເປັດຜູ້ນະ 3 ກິໂລ ໂຕໜຶ່ງ 3 ກິໂລ 1 ຂີດນີ້ແຫຼະພີ່ນ້ອງ. ແລ້ວກະເປັດແມ່ 2 ກິໂລ 1 ຂີດ. ຈັກຖືກບໍ່ຖືກ ມື້ຄືນນີ້ກໍມືດໆຊຸມໆ ຂາຍໄປເລີຍພີ່ນ້ອງເອີຍ ເພາະວ່າເຮົາກະບໍ່ຢາກເອົາໄວ້ດົນເນາະ. ສຽງດັງຕຶ້ມໆນີ້ກະບ່າວຕ້ອມເພິ່ນກຳລັງມຸງບ່ອນທີ່ເຮົາເກາະອອກມາ ຊິຈອດລົດໄຖ. ຍາມຝົນພີ່ນ້ອງ ພໍໄດ້ຊົນລົດໄຖ ພໍເຮືອນລົດໄຖບໍ່ດອກ ແມ່ເພິ່ນວ່າເນາະ. ຫາເກັບເອົາສັງກະສີເກົ່າໆ ທີ່ມັນຍັງເຫຼືອຢູ່ນີ້ແຫຼະ ມຸງໃສ່. ປວກມັນມັກກິນເດ້ຊະພີ່ນ້ອງ ປະໄວ້ ປວກກິນໄວໆ. ບ່າວຕ້ອມເພິ່ນກະມຸງມາໄດ້ໜ້ອຍໜຶ່ງແລ້ວພີ່ນ້ອງ ເພິ່ນເລາະເກັບສັງກະສີໄດ້ຢູ່. ປະມານນີ້ ເຫຼືອຢູ່ສາມແຜ່ນຕອນນີ້ ຄືຊິພໍບໍ່ເນາະ? ສ່ວນຕົວໂຮງສີເຮົາກໍເອົາມາແລ້ວໄດ໋ພີ່ນ້ອງ ແຕ່ວ່າຍັງບໍ່ທັນມີຄົນມາຍໍລົງຊ່ອຍ. ຖ້າມີຄົນມາຍໍລົງຊ່ອຍ ເຮົາກະເອົາລົດໄຖອອກມາຈອດຝັ່ງນີ້ບາດນີ້ ຫວ່າງນັ້ນກໍໄວ້ໂຮງສີ. ເຮັດວຽກຍາມເຊົ້າໄຄແດ່ພີ່ນ້ອງ ບໍ່ຮ້ອນແຮງປານໃດເນາະ. ຍາມທ່ຽງນີ້ຄືເຮັດບໍ່ໄດ້ ຂຶ້ນບໍ່ໄດ້ເລີຍເດີ ຫຼັງຄາພີ່ນ້ອງ. ເຫັນໃນຂ່າວມີຮອດຄົນຕົກຫຼັງຄາເປັນວອກເປັນວິນ ຮ້ອນຫຼາຍ. ມຸງໄປຝົນຮົ່ວໜ້ອຍໜຶ່ງກໍຢ່າມັນ ກໍດີກວ່າບໍ່ມີບ່ອນຊົນ. ລົດໄຖເຮົາກໍໄດ້. ໂອ້ ພຽງຫົວໄດ້ລອດເອົາເດ້ພີ່ນ້ອງ ອັນນີ້ ບໍ່ຊັ້ນລະຫົວຕຳ. ດຽວໃຫ້ບ່າວຕົ້ມເພິ່ນມຸງອັນນີ້ແລ້ວຈັກໜ້ອຍ ເຮົາກະຊິໄປເກືອເປັດພີ່ນ້ອງ ແລ້ວກະຊິຈັບເປັດໄປໃຫ້ເອື້ອຍບ່າວຕົ້ມເພິ່ນເອົາໄປຂາຍໃຫ້ເນາະ. ເພາະວ່າເຮົານະຢາກຂາຍອອກເບິດເລີຍ ເປັດລຸ້ນໃຫຍ່ ເຮົາຊິມາບຳລຸງເອົາເປັດລຸ້ນນ້ອຍບາດນີ້ເນາະ. ເພິ່ນໃຫຍ່ເຕັມທີ່ແລ້ວກະຂາຍອອກ ບໍ່ຊັ້ນເຮົາກະຊິລ້ຽງບໍ່ໄຫວພີ່ນ້ອງ. ຊື້ຮຳເທື່ອລະ 10 ກິໂລ ບໍ່ຮອດອາທິດ 10 ກິໂລ 50 ພັນ ກະຖືວ່າເປືອງເຕີບຢູ່ ເປັດເພິ່ນກິນຫຼາຍອີ່ຫຼີ. ໃສ່ຄັນໄດບາດນີ້. ເປັນໃດບ່າວຕ້ອມ ເປັດເຮົາຍັງຈັກໂຕ? ເຮົາຂາຍໄປແລ້ວສອງໂຕ ເປັດໃຫຍ່ເຮົາ. ສາມໂຕ. ຍັງສາມໂຕ. ມື້ນີ້ເຮົາຊິຈັບປະມານສາມໂຕບໍ? ສາມໂຕ ສີ່ໂຕ. ສາມໂຕ ສີ່ໂຕ ເບິ່ງກ່ອນເນາະ. ຕັດໂຕມັນເລີຍອອກມາ. ຕັດໃນຫົວຍ່າງໄປຕຳເອົາພໍແຫ້ງເນາະ. ເປັດກັບໄກ່ ຫິວແລ້ວບໍ່ຈັກ ຍ່າງເລາະໄປເລາະມາຢູ່ພີ່ນ້ອງ. ເອົາມາຊົນໂຕນີ້ ໂຕນີ້ມັນສັ່ນ. ບໍ່ພຽງໝູ່ໂຕນີ້. ຕໍ່ເອົາເລີຍ. ຕໍ່ເອົາເລີຍກໍໄດ້ຫັ້ນເດ. ຊຸກອອກມາອີກໜ້ອຍໜຶ່ງ. ຂີ້ເມກບັງຕາເວັນເດ້ພີ່ນ້ອງ, ຕາເວັນຂຶ້ນແລ້ວ ແຕ່ວ່າຂີ້ເມກບັງ. ນີ້ ຝົນມາເປັນຈັ່ງໃດ? ຝົນມາກະຮົ່ວຢູ່ ແຕ່ກະໄຄກວ່າເຮົາບໍ່ມີບ່ອນຊົນເລີຍ, ດີກວ່າປະຕາກຝົນໂດດໆ. ເຮົາເຂົ້າມາຊົນກະຖືວ່າຫຼົບຝົນໄດ້ຫຼາຍຢູ່. ນີ້ພີ່ນ້ອງ ຄວາມຮົ່ວຂອງເພິ່ນ ຢ່າມັນ ໄຄກວ່າປະຕາກຝົນເນາະ, ໄຄກວ່າປະຕາກຝົນ. ອັນນີ້ກໍຖືວ່າຊົນໄດ້ຫຼາຍເຕີບຢູ່. ຂີ້ຝຸ່ນ. ຕອນນີ້ບ່າວຕ້ອມກຳລັງປະສົມຮຳໃສ່ເກືອເປັດ, ເປັດກໍຫິວແຮງ. ຈະລົງໄປກິນນຳຢູ່ນ້ຳແລ້ວ. ໄກ່ກໍຢາກລົງ ທໍ່ແຕ່ລອຍນ້ຳບໍ່ເປັນຊື່ໆ ໄກ່. ເປັດລອຍນ້ຳເປັນ. ໄຫຼນຳແຊວ ແລ່ນນຳກົ້ນຕ້ອຍໆ. ນັ້ນ ເກືອແຕ່ເທື່ອປະມານນີ້ແຫຼະພີ່ນ້ອງ ແລ່ນຫຸ້ມໃສ່ຫຸ້ມໃສ່. ສາວສຸກຫັ້ນຢ້ານ ຢ້ານ ຢ້ານໄກ່ກະໂດດຈິກ. ໄກ່ປ່າເຮົາຖືວ່າຫາຍດີແລ້ວ ບ່າວຕ້ອມເອົາຢາຕ້ານເຊື້ອ ຫຼືວ່າຢາຂ້າເຊື້ອໃຫ້ກິນ. ເບິ່ງດຸກດິກ ລະວັງເດີ ໝາດຸກດິກຊິໄປຈອບກິນ. ໃຫ້ເພິ່ນກິນຮຳອີ່ມແລ້ວຈຶ່ງຈັບເພິ່ນ. ໄກ່ກໍຢາກຂາຍເດ້ພີ່ນ້ອງ ໄກ່ໂຕໃຫຍ່ໆ ບໍ່ຮູ້ວ່າຊິຂາຍໄດ້ໂຕເທົ່າໃດ. ໄກ່ຕີ ໄດ້ຍິນບ່າວອ້າຍເວົ້າວ່າ ແພງໄດ໋ວ່າຊັ້ນ. ຊິມີຢູ່ບໍ່ຄົນຊື້ແພງ? ແມ່ນຢູ່ ບ່າວອ້າຍເພິ່ນຊື້ມານຳເຂົາເຈົ້າແພງ ບາດເຂົາເຈົ້າຊື້ນຳເຮົາພັດ ເຂົາເຈົ້າວ່າແພງຫັ້ນນະ ເຂົາເຈົ້າຕິບາງເທື່ອ. ໂຕນີ້ກໍໄກ່ບ່າວອ້າຍນີ້ ຖືກໄກ່ໃຫຍ່ຕີ. ໄກ່ແມ່ນີ້ຍັງຢູ່ແປດໂຕ ຕອນໄດ້ 10 ໂຕພີ່ນ້ອງ. ບ່າວຕ້ອມປະສົມນ້ຳໃຫ້ເພິ່ນກິນແລ້ວ ຢາໄບໂອ ປະສົມສຳລັບເປັດໄກ່. ມັນຈຶ່ງບໍ່ຕິດເຊື້ອ ບໍ່ເປັນພາກງ່າຍ ເພິ່ນວ່າເນາະ. ເອົາໄວ້ໃນກະຄຸເລີຍກໍໄດ້ ມັນເຫຼືອ ແລ້ວຈັ່ງເທ. ເປັດຖືວ່າເພິ່ນນະມັກດຳນ້ຳເນາະພີ່ນ້ອງ ພໍແຕ່ເຮົາເທຢາ ເພິ່ນກໍມາກິນໂລດຫັ້ນເດ. ປະສົມໄປເລີຍສາມກະຊາມນ້ອຍ ເພາະວ່າມື້ໜຶ່ງເປັດນະກິນຫຼາຍໆເດ້ພີ່ນ້ອງ ນ້ຳ ມັກດຳນ້ຳ ກິນນ້ຳໄປນຳເບິດ. ຫັ້ນ ໝາດຸກດິກກໍກິນ. ແຊບບໍ່ດຸກດິກ? ເປັດເຮົາກິນແລ້ວກໍມັກຊິດໆໆ ເບິ່ງຮຳຈົນເຕັມເບິດໂຕ. ດຽວເຮົາຊິຈົ່ງລຸ້ນນີ້ລະໄວ້ເນາະ. ສະບາຍດີ ເກືອເປັດພີ່ນ້ອງເອີຍ ຕອກຫຼັງຄາຫາກັນລົງມາ ສັງກະສີບໍ່ພໍ ບໍ່ພໍ ສອງແຜ່ນ ສາມແຜ່ນ ບໍ່ພໍ ປະມານສອງສາມແຜ່ນເນາະ ຫາຫຍິບໃສ່. ແມ່ວ່າເພິ່ນວ່າພໍຢູ່ ເພິ່ນວ່າ ຈັບກົບມາຕົວໜຶ່ງ ໃສ່ເອົາມາເບິ່ງ. ອ້າວ ດຽວຊິປ່ອຍມັນກ່ອນ. ເຮັດໃດເຈົ້າຄືໄປເຫັນ? ເອົາ ຢູ່ໃນໜອງ. ເອົາ ຈັບມາ. ກົບລ້ຽງເຮົາໂດຍສະເພາະເລີຍແຫຼະນີ້ຫະ. ກົບລ້ຽງແລ້ວມັນຂຸ້ນ ໆ. ກົບລ້ຽງເຮົາລ້ວນໆເລີຍພີ່ນ້ອງ. ສີເພິ່ນກໍຮູ້ເລີຍ ຕົວຜູ້ຕົວແມ່. ໂດດຢາກອອກ ໂດດຢາກອອກຈົນປາກແດງເລີຍ. ເພາະວ່າອ່າງເຮົາຍັງບໍ່ໄດ້ລ້າງ ບໍ່ຕ້ອງປ່ອຍລົງ. ຖືກປູນ. ເບິ່ງຫຼັງເພິ່ນດູ ເບິ່ງຫຼັງເພິ່ນ. ກົບລ້ຽງເຮົາແຫຼະນີ້ພີ່ນ້ອງ ສີແບບນີ້ ໂຕບັກໃຫຍ່ແບບນີ້. ໂຕຂຸ້ນໆແລ້ວພີ່ນ້ອງ ຂຸ້ນ ໆ. ແລ້ວບໍ່ຕ້ອງລົງໄປເມື່ອຄືນນີ້ນ້ອງ ເຫັນນັ່ງຄົງມົກຢູ່. ຍັງຫຼາຍໂຕຢູ່ບໍ່? ຊິໄປກໍບໍ່ໄປ ກໍເລີຍຄຸບເອົາ ຄຸບທັນເສີຍ. ມາ ໄປປ່ອຍມັນລົງໜອງ. ປ້າ ໂຕບັກໃຫຍ່. ມາ ໄປປ່ອຍມັນ. ປ່ອຍໄວ້ແລ້ວຈຶ່ງເອົາ. ປ້າ ໃຫຍ່ເຕີບ. ຈັບໃຫ້ພີ່ນ້ອງ FC ເບິ່ງດີໆດູ ຫັນຫຼັງມາ. ພີ່ນ້ອງ FC ວ່າແມ່ນບໍ່ ກົບທີ່ສາວສຸກເຄີຍລ້ຽງ? ຢຸດ ດຸກດິກ ຢຸດ ຢຸດ ຫັ້ນເດ ບໍ່ໄດ້ໂດດ. ປິ່ນຫຼັງມາ ປິ່ນຫຼັງມາ ຂໍເລກເລີຍມື້ນີ້ ໃຫ້ອອກເລກກົບເດີ. ປາລົງນ້ຳປະ ປາລົງນ້ຳປະ. ຫິວນ້ຳບໍ່ຈັກ. ໄປ ໄປ ເຈົ້າປະໄວ້ຢູ່ອັນບໍ່ເບິດຄືນ. ດຽວລົງໄປ ປ່ອຍໄວ້ເລີຍ. ນີ້ເດ້ພີ່ນ້ອງ ກົບລ້ຽງເຮົາລ້ວນໆ ອັນນີ້. ດຽວໆ ມາ ມືດບໍ່? ຍ່າງມາພີ້ ມາພີ້ ດຸກດິກໄປແມ. ປູນາໄປເບິ່ງແປະ. ນີ້ເດ້ພີ່ນ້ອງ ວ່າຄືສາວສຸກຢູ່ບໍ່? ກົບທີ່ສາວສຸກລ້ຽງ ກົບໃນໜອງເຮົາ. ຕະກີ້ເຮົາຂຸດເອົາ ມັນບໍ່ໄດ້ມີສີແບບນີ້ ແລ້ວກະໂຕບໍ່ໃຫຍ່ຂະໜາດນີ້. ວ້າ ໂຕບັກໃຫຍ່ພີ່ນ້ອງ ປ່ອຍເພິ່ນໄວ້ກ່ອນ ດຽວບໍ່ເຮົາພ້ອມແລ້ວ ເຮົາຈຶ່ງເອົາໄປໃສ່ບໍ່ເຮົາເນາະ. ບ່າວຕ້ອມວ່າມາເຍິງກາງຄືນ ເຫັນເພິ່ນຢູ່ແຖວລິມໜອງ ຕາຂະເມົາຂະເມົາຢູ່ພີ່ນ້ອງ ເຕັມເລີຍ. ຂະໜາດວ່າໂຕກຽວນົກນ້ອຍໃສ່ຕຸ້ມໄປກິນໄດ້ຫຼາຍໂຕແລ້ວເດ້ຫາພີ່ນ້ອງ ກໍຖືວ່າຍັງຢູ່. ຕອນນີ້ກຳລັງເປັນແມ່ໄຂ່ ພໍດີໃຫ້ເພິ່ນໄຂ່ໃສ່ບໍ່ໃສ່ໜອງໄວ້ອີກ. ເປັນກົບທຳມະຊາດເລີຍເດ້ເນາະ. ແມ່ນ ພີ່ນ້ອງ ປ່ອຍໄປເລີຍ. ຫັ້ນ ໄປແລ້ວ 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 ຢຸດ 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 ໄປແລ້ວ ດຸກດິກ. ເດີ ເພິ່ນຊິໂຜ່ຂຶ້ນຢູ່ບໍ່ ໃຫ້ເຫັນຢູ່ບໍ່? ໄປແລ້ວ. ເປັດເຮົາກະພໍແຕ່ກິນອີ່ມ ພີ່ນ້ອງ ລົງມາລອຍໜອງໂລດ ຄວາມມັກ. ໂອ້ ອ້າວ ໄປໂຜ່ຢູ່ກາງໜອງ ເສັດ ເປັດເຮັດແທ້ບາດນີ້. ອ້າວ ລີເປັດ ພີ່ນ້ອງ ເປັດຄິດວ່າປາ ເປັດຊິກິນ. ອ້າວ ບໍ່ຄິດວ່າເພິ່ນລອຍໄປ ເພິ່ນຊິໂຜ່ຫົວຂຶ້ນເນາະ. ຊິໄປໂຜ່ຢູ່ໃສອີກບາດນີ້? ຂຶ້ນແລ້ວ ມັນຂຶ້ນຫາຍໃຈ. ໂອ້ ໄປລະ. ໂອ້ຍ ຊູມ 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 ມາຕ້ອງ ເປັດເຫັນບໍ່ຫະ? ເສັດ ບາດນີ້ເປັດຕາມລ່າແທ້ໆ ໂຜ່ຂຶ້ນເບິດມື້. ແຕ່ວ່າມັນຄືບໍ່ມີຮູຫຼາຍຄືປີກາຍນີ້ເນາະ. ອ້າວ ບໍ່ມີຮູກະປູ ບໍ່ມີກະປູເນາະ. ໂອ້ ກະປູບໍ່ມີ ເຮົາບໍ່ໄດ້ຊື້ກະປູມາປ່ອຍເນາະ. ດຽວເຫັນເທື່ອໜ້າຊິຊື້ກະປູມາປ່ອຍ ໃຫ້ກະປູເຮັດຮູໃຫ້ກົບເຂົ້າກ່ອນ. ຂຸດຮູ ກົບຫາຂຸດຮູບໍ່ເປັນ ອາໄສກະປູຂຸດ ແລ້ວເຂົ້າໄປຢູ່ໃນຮູກະປູເນາະ. ປີກາຍນີ້ສາວສຸກຂຸດນະ ໂອ້ ມີຢູ່ເດີຮູເພິ່ນ. ບັດປີນີ້ແນມໄປພັດບໍ່ຄ່ອຍເຫັນ. ຈັບເອົາເປັດກ່ອນ ຊິເອົາໂຕຜູ້ໃຫຍ່ ເປັດແມ່ສອງໂຕ ຈະແມ່ນມັນໄຂ່. ເປັດ ທີແລກເຮົາຄິດວ່າຊິຈັບໄປຂາຍອີກສອງສາມໂຕວ່າຊັ້ນ ບັດແລ້ວມາໄລ່ເບິ່ງໂລດ ຄັນຈັບໄປຂາຍອີກສອງສາມໂຕ ພັດພໍດີເບິດ ບໍ່ເຫຼືອແນວເນາະ. ກໍເລີຍຊິເອົາແຕ່ໂຕດຽວພີ່ນ້ອງ ເອົາແຕ່ໂຕຜູ້ຂາວນີ້. ໂຕນີ້ນີ້ໃຫຍ່ເຕັມທີ່ຫຼາຍແລ້ວໂຕນີ້ ແລະເຮົາຊິຈົ່ງເປັດໄວ້ຢູ່ສາມໂຕ ໂຕແມ່ສອງ ໂຕຜູ້ໜຶ່ງເນາະ. ມັດບໍ່ຕ້ອງ ເດ້ ໂຕທີ່ເຮົາຈົ່ງໄວ້ນະພີ່ນ້ອງ ໂຕແມ່ສອງ ນີ້ເດ້ ໂຕຜູ້ໜຶ່ງແລ່ນເຂົ້າໃນຄອກແລ້ວ ກໍເລີຍຊິເອົາໄປຂາຍແຕ່ໂຕດຽວ. ຈົ່ງໄວ້ ອັນນີ້ນີ້ໄດ້ບໍ່ຫຼຸດ 3 ກິໂລຢູ່ແລ້ວໂຕນີ້ເນາະ. ໄດ້ຢູ່ 300 ກວ່າບາດນິດໆ. ຫຼືວ່າເຮົາຊິລອງຕິດເບິ່ງບໍ? ລອງຕິດເບິ່ງເນາະ. 3 ໂລປາຍ. ມື້ຄືນນີ້ຂາຍໄປແລ້ວສອງເນາະ ແລ້ວກະໂຕນີ້ເປັນໂຕທີສາມພີ່ນ້ອງ. ວ່າຊິເອົາໄປຂາຍ ມາເບິ່ງເປັດໂຕເອງຍັງຢູ່ຊ່ຳນີ້ ກະເລີຍວ່າເອົາໄວ້ເຮັດແນວຊະເນາະ. ສາມໂຕນີ້ເອົາໄວ້ເຮັດແນວພີ່ນ້ອງນີ້. ອັນນີ້ໂຕຜູ້ ສອງໂຕນີ້ໂຕແມ່. ເອົາໄວ້ເປັນພໍ່ພັນແມ່ພັນຕໍ່ໄປ. ພື່ອເປັດໂຕນັ້ນຊິໃຫຍ່ ຢ້ານບໍ່ເຫຼືອພໍ່ພັນແມ່ພັນ. ມາລອງຕິດເບິ່ງນຳກັນພີ່ນ້ອງ ໄດ້ຈັກກິໂລແທ້ໂຕນີ້? 3 ໂລ 5 3 ໂລ 5 ພຸ້ນບໍ? ແມ່ນ 3 ໂລ 4 ບໍ? 3 ໂລ 4 3 ໂລ ບໍ່ໜັກປານໃດ. 3 ໂລ 3 3 ໂລ 4 ຫຼືວ່າຊິງເຮົາມັນແຂງບໍ່ເນາະ? ໂຕໃຫຍ່. ທີແລກສາວສຸກວ່າຢາກຈັບຂາຍເບິດເລີຍ ບ່າວຕ້ອມເພິ່ນພັດວ່າ ຈົ່ງໄວ້ເອົາແນວ ເພິ່ນເວົ້າ ເພາະວ່າເປັດເຮົາລຸ້ນໂຕນ້ອຍ 10 ໂຕນີ້ ເພື່ອເພິ່ນຊິໃຫຍ່ ເພື່ອເພິ່ນຊິເບາະພີ່ນ້ອງ. ບ່າວຕ້ອມວ່າໃຫ້ຈົ່ງໂຕໃຫຍ່ໄວ້ດີກວ່າ ມັນຊິໄຂ່ໄວກວ່າເນາະ. ທີແລກວ່າຢາກຈັບຂາຍເບິດເລີຍລຸ້ນໃຫຍ່ ເພາະວ່າມັນບໍ່ໄຫວນຳຫ້ຳ ສາວສຸກວ່າໂຕໃຫຍ່ນີ້ກິນຫຼາຍ ກໍເລີຍຢາກລ້ຽງໂຕນ້ອຍໃຫ້ໃຫຍ່ວ່າຊັ້ນ. ແລ້ວບາດນີ້ໄດ້ຈົ່ງເປັນພໍ່ພັນກັບແມ່ພັນ ກໍເລີຍວ່າໄດ້ຈັບຂາຍພຽງແຕ່ສາມໂຕ. ກໍບໍ່ຮູ້ວ່າຖືກຫຼືແພງເນາະພີ່ນ້ອງ. ສາວສຸກຂາຍເປັດກໍໄດ້ ໂຕໜຶ່ງໄດ້ຢູ່ 300 ບາດ ໂຕແມ່ຫັ້ນໄດ້ຢູ່ພຽງແຕ່ 220 ບາດເນາະ. ຮອບໜ້າຈຶ່ງສຶກສາລາຄາເປັດໃໝ່ວ່າເພິ່ນຂາຍກັນເທົ່າໃດແລ້ວຕອນນີ້ ເພາະວ່າອີ່ຫຍັງກໍຂຶ້ນ ອີ່ຫຍັງກໍແພງເດ້ຊະພີ່ນ້ອງ. ແລ້ວຫ້ຳກໍຖືວ່າເປືອງ ແລ້ວກໍແພງອີກ. ຮອບໜ້າອາດຊິໄດ້ຂາຍເພີ່ມຂຶ້ນກໍເປັນໄປໄດ້ເນາະ. ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.